ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ຫຼາຍໆທ່ານເນາະ. ມາພົບພໍ້ກັບສາວນາງບ້ານດົງບາງແງວອີກແລ້ວ ພໍ່ແມ່ພີ່ນ້ອງ. ມື້ນີ້ກະຊິມາຖ່າຍໃຫ້ພີ່ໃຫ້ນ້ອງເບິ່ງວ່າສາວນາງໄປທາງໃດ ໄປທາງໃດ ພໍ່ແມ່ພີ່ນ້ອງຊິມ້ຽນຖ້ວຍມ້ຽນບ່ວງ ວ່າຊິລົງໄປຫານ້ອງກະແຕ. ສາວນາງກະຄືຊິບໍ່ໄດ້ໄປມື້ນີ້ ໃຫ້ຟັງເບິ່ງມື້ອື່ນ ຊິໄດ້ໄປມື້ອື່ນພຸ້ນແຫຼະ ພໍ່ແມ່ພີ່ນ້ອງ. ເພາະວ່າທາງເຮືອນນີ້ກະ ເພາະມັນແບບມັນປະສົບປະສານກັນ ພໍ່ແມ່ພີ່ນ້ອງ ແບບແລ້ວເຮັດບຸນມື້ນັ້ນກະຕອນແລງກະພໍດີລົດຕຳນ້ອງກະແຕເນາະ ມັນບໍ່ທັນໄດ້ວິດຊ້ຳ. ສາວນາງກະຍັງບໍ່ໄດ້ເກັບຫຍັງ ກະໄປຫາເກັບໝໍ້ເກັບແຫກແຕກກະໂປະໄປສົ່ງເພິ່ນ ທີ່ໂຕສາວນາງຢືມ ພໍ່ແມ່ພີ່ນ້ອງ. ແລະ ໂຕນີ້ແຫຼະຂອງສາວນາງເອງ ສາວນາງກະເພິ່ນລ້າງແລ້ວ ສາວນາງກະຕ້ອງໄປເກັບ ຕ້ອງຈັດເປັນລະບຽບອີກ ພໍ່ແມ່ພີ່ນ້ອງ. ສາວນາງກະເລີຍຊິມາຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ ເຮົາກະຕ້ອງຈັດ ຕ້ອງລ້າງແລ້ວກະຕ້ອງເຊັດໃຫ້ມັນແຫ້ງ ພໍ່ແມ່ພີ່ນ້ອງ. ຄັນບໍ່ເຊັດມັນກະ ຖ້ວຍມັນປຽກ ມັນກະບໍ່ແຫ້ງ ເປັນຖ້ວຍເປັນບ່ວງນັ້ນແຫຼະ ພາສາລາວເອີ້ນວ່າບ່ວງ ພໍ່ແມ່ພີ່ນ້ອງ. ສາວນາງກະຊິເຊັດໃຫ້ມັນແຫ້ງ ປະໄວ້ ຖ້າມັນບໍ່ແຫ້ງມັນກະປະບໍ່ໄດ້ເນາະ. ນາງກະຢາກມາຖ່າຍໃຫ້ພີ່ໃຫ້ນ້ອງເບິ່ງ ໃຫ້ FC ຫຼາຍໆທ່ານເບິ່ງ ບໍ່ວ່າຢູ່ໃນປະເທດ ຫຼື ຕ່າງປະເທດ ທີ່ເຂົ້າຮັບຊົມຕິດຕາມຄລິບສາວນາງ ພໍ່ແມ່ພີ່ນ້ອງ. ສາວນາງກະມາມີວຽກອັນນີ້ແຫຼະນີ້ ມີວຽກແບບສາວນາງຢາກເກັບຖ້ວຍ ຢາກມ້ຽນ ແບບຢາກເລືອກ ຢາກອັນນັ້ນໄວ້ ພໍ່ແມ່ພີ່ນ້ອງ. ແບບໃບນ້ອຍເຮົາກະມ້ຽນຕ່າງຫາກ ຈານກະເກັບຕ່າງຫາກ. ສາວນາງກະຊິໄດ້ເຊັດໄດ້ຫຍັງ ຄົງຊິມື້ອື່ນພຸ້ນແຫຼະ ຊິໄປຫານ້ອງກະແຕ ເພາະວ່າສາວນາງມັນກະບໍ່ມີຜູ້ມ້ຽນ. ໝໍ້ແຫກແຕກກະໂປະ ສາວນາງໄປຢືມໄປນັ້ນ ເຮົາກະຕ້ອງໄດ້ໄປສົ່ງເພິ່ນ ພໍ່ແມ່ພີ່ນ້ອງ. ສາວນາງເປັນຄົນຢືມ ບັດມັນບໍ່ມີຜູ້ສົ່ງເດ້ບາດນີ້ ມີແຕ່ສາວນາງແຫຼະຊິໄປສົ່ງເອງ. ນາງກະເລີຍຢູ່ ກະເລີຍບໍ່ໄປ ມື້ນີ້ຫັ້ນຢູ່ຖ້າໄປສົ່ງ. ເກັບຖ້ວຍເກັບຖ້ວຍເກົ່າຕ້ອງອອກ ມັນມີຖ້ວຍເກົ່າຖ້ວຍໃໝ່ເນາະ ມັນປົນກັນ ພໍ່ແມ່ພີ່ນ້ອງ. ມັນເປື້ອນ ສາວນາງຊິເກັບລ້າງເນາະ. ໂອ້ ເປື້ອນເນາະ. ເຊັດຖ້ວຍເຊັດຈານແມ່ນເນາະ. ເພາະວ່າຖ້ວຍເຮົາໃຊ້ ຄັນເຮົາບໍ່ເຊັດແບບນີ້ມັນກະບໍ່ແຫ້ງເນາະ. ໝົດ. ແລ້ວເນາະ ພໍ່ແມ່ພີ່ນ້ອງ ລ້າງແຕ່ຊິເອົາເຂົ້າຕາໄວ້ ເສັດແລ້ວຮຽບຮ້ອຍ ບາດນີ້ເກັບເລື່ອງຖ້ວຍໄວ້ ມັນກໍຊິເກັບແມ່ນໃນກະຕ່າໄວ້ຊີ້ແຫຼະ ພໍ່ແມ່ພີ່ນ້ອງ. ເພາະສາວນາງບໍ່ມີຕູ້ ມ້ຽນໄປແບບນີ້ໄດ້ຄືກັນ. ແລ້ວເລື່ອງຖ້ວຍເລື່ອງບ່ວງເນາະ ພໍ່ແມ່ພີ່ນ້ອງ ຍັງແຕ່ສາວນາງຊິເອົາໝໍ້ໄປສົ່ງເຂົາ ເພາະວ່າໝໍ້ຍັງຄ້າງຢູ່ ແລ້ວກະອັນຊິເກັບຊິກວາດຈູດຫັ້ນແຫຼະ ທຸກຢອກທຸກຢ່າງ ຕຸກນອກຕຸກນ້ຳແຫຼະ ພໍ່ແມ່ພີ່ນ້ອງ ເພາະວ່າສາວນາງກໍໃຫ້ອ້າຍນ້ອງກະແຕເພິ່ນເກັບ ບ້ານນີ້ເພິ່ນກໍບໍ່ໄດ້ເກັບ ສາວນາງກໍເລີຍຊິຢູ່ເກັບເລີຍມື້ນີ້ຫັ້ນ ເພາະວ່າມັນຮົກມັນເຮື້ອໃນດິນກະ ມັນກະເນາະ ກະດິນຂອງນ້ອງຂອງສາວນາງກະແມ່ນ ເພາະວ່າດິນເຮົາ ເຮົາກໍຢາກເກັບໃຫ້ມັນສະອາດ ໃຫ້ມັນແປນ ໃຫ້ມັນກ້ຽງແຫຼະ ພໍ່ແມ່ພີ່ນ້ອງ ຍັງທຸງຢອກທຸງຢາງເປັນບ່ອນເຮັດຢູ່ເຮັດກິນນັ້ນແຫຼະ ຍັງບໍ່ໄດ້ເກັບ ສາວນາງກໍຊິຢູ່ເກັບມື້ນີ້ແຫຼະ ຫາກຄືຊິບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງ ເພາະວ່າບໍ່ມີຜູ້ຈັບກ້ອງ ແຂກນ້ອຍເພິ່ນກໍໄປໂຮງຮຽນ ສາວນາງກໍໄດ້ຖ່າຍມາແບບເກັບຖ້ວຍເກັບບ່ວງນີ້ແຫຼະ ພໍ່ແມ່ພີ່ນ້ອງ ເອົາເພິ່ນລ້າງໃຫ້ ແຕ່ເຮົາຫາກຕ້ອງເກັບ ຕ້ອງເຊັດ ຕ້ອງມ້ຽນຈົກເຈືອເນາະ ກະສາວນາງກະຍັງເຫຼືອແຕ່ຊິເອົາໝໍ້ເອົາອັນນັ້ນໄປສົ່ງເຂົາ ພໍ່ແມ່ພີ່ນ້ອງ. ເອົາຊັ້ນ ຄລິບນີ້ສາວນາງກະຊິຈົບໄວ້ຊ່ຳນີ້ເນາະ ກະຊິຝາກທາງຜູ້ໃຫຍ່ໃຈດີທຸກໆທ່ານ ແຟນຄລັບ FC ຂອງສາວນາງ ບໍ່ວ່າຢູ່ໃນຫຼືຢູ່ນອກ ກະເຂົ້າຮັບຊົມຕິດຕາມຄລິບຂອງສາວນາງ ກະຝາກກົດໄລ້ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍມາຖ່າຍໃຫ້ພີ່ໃຫ້ນ້ອງເບິ່ງວ່າສາວນາງໄປທາງໃດມື້ນີ້ ໄດ້ໄປຢ້ຽມນ້ອງກະແຕບໍ່? ສາວນາງບໍ່ໄດ້ໄປມື້ນີ້ ເພາະວ່າຢູ່ຈັດການຢູ່ທາງບ້ານ ພໍ່ແມ່ພີ່ນ້ອງ ເພາະວ່າມັນຍັງບໍ່ແລ້ວເນາະ ເພາະວ່າມື້ເຮັດບຸນກະຄືວ່ານ້ອງກະແຕກະແບບລົດຕຳໂລດ ກະຂາຫັກຕອນແລງມາ ກະຍັງບໍ່ທັນໄດ້ຄວາມມື້ ພໍ່ແມ່ພີ່ນ້ອງ ມັນກະເລີຍບໍ່ມີຜູ້ເກັບຜູ້ອັນນັ້ນ ຄືສາວນາງໄປວານນີ້ ສາວນາງໄປຢ້ຽມນ້ອງກະແຕ ມື້ນີ້ສາວນາງກະບໍ່ໄດ້ໄປ ເພາະວ່າມັນບໍ່ມີຜູ້ເກັບຢູ່ພີ້ ເພາະວ່າຫາໝູ່ ໝູ່ກະລ້າງໄຮ່ແລ້ວ ໝູ່ກະເມືອແລ້ວ ພໍ່ແມ່ພີ່ນ້ອງ ກະຄືວ່າມີແຕ່ສາວນາງນີ້ແຫຼະໄປສົ່ງທຸກສິ່ງທຸກຢ່າງເນາະ ໄປສົ່ງໝໍ້ສົ່ງຫຍັງກະສາວນາງນີ້ແຫຼະຊິເອົາໄປສົ່ງເອງ ກະຊິເກັບຊິກວາດນະຫັ້ນແຫຼະ ກັບມ້ຽນນີ້ແຫຼະ. ເອົ້າ ສຳລັບຄລິບນີ້ສາວນາງກະຊິລາໄປແລ້ວ ພໍ່ແມ່ພີ່ນ້ອງ ຂໍຂອບໃຈ. ຄລິບນີ້ສາວນາງກະຊິຈົບໄວ້ສ່ຳນີ້ ກະຖ້າຕິດຕາມອີກຄລິບໜ້າ ພໍ່ແມ່ພີ່ນ້ອງ. ສາວນາງກະຊິໄດ້ລົງໄປຢ້ຽມນ້ອງກະແຕເນາະ ມື້ອື່ນນີ້. ມື້ນີ້ສາວນາງກະຊິລາໄປແລ້ວ ກາບສະບາຍດີ.